ຊິໄຫຼບໍ່ເນາະ ສຽງແຫບໆໜ້ອຍໜຶ່ງ. ກຳລັງພາຍມາໃສ່ມອງພີ່ນ້ອງ ປ້ອມມອງເຫັນບໍ່? ມາເບິ່ງວ່າມັນຊິໄຫຼບໍ່ ມອງໃສ ມອງໃສ ມອງໜ້ອຍ. ພີ່ນ້ອງເພິ່ນ ໄປກ່ອນ. ລອງກິນປາໜ້ອຍເບິ່ງ. ຈ່ອຍໂຕໜຶ່ງ. ດິ້ນ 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 ໄຕ່ເລີຍ. ປາມັນໃຫຍ່ກວ່າໝໍ້. ໜ້ອຍດຽວ. ຈັບແລ້ວພີ່ນ້ອງ ບໍ່ໄດ້ຊ້ຳ. ໂອ້ ໄດ້ປາໜ້ອຍດຽວ. ແລ່ນໃສ່ໝ່ອງໃໝ່ ໝ່ອງແຖວນີ້ກໍໃສ່ໝົດແລ້ວ ແຕ່ວ່າເຮົາຊື້ມາໃໝ່ ເຮົາກໍເລີຍມາລອງໃສ່ເບິ່ງ ປາກົດວ່າກໍພໍໄດ້ປົດຢູ່ ມັນໄດ້ໜ້ອຍ. ແຕ່ມື້ອື່ນຊິເອົາໃໝ່ ຫາໝ່ອງໃໝ່ຫຼາຍໆກ່ອນ ຕອນນີ້ບໍ່ມີຄົນເຂົ້າໄປຢາມ. ຂໍຊຽນ ຊຽນໝ່ອງໃສ່ເລີຍ ສາມຫຸນ ປາມັນຕ້ອງໂຕໃຫຍ່ແດ່ ສອງຫຸນປາກະໃຫຍ່ແດ່ໜ້ອຍໜຶ່ງ ຖືກໜ້ອຍດຽວມັນຊິດຫົວມັນກໍອອກລະ. ໄປ ກັບບາດນີ້. ວິວງາມນີ້ ວິວຕອນເຊົ້າ. ວິວງາມນີ້ ວິວຕອນເຊົ້າ ຕອນປະມານ 7 ໂມງ 6 ໂມງ 7 ໂມງ ແຕ່ລະຮອບ. ເອົາ ມື້ນີ້ກໍຊິໄດ້ສ່ຳນີ້ພີ່ນ້ອງ ມອງສາມຫົວນ້ອຍ ສອງຫຸນຫ້າ ເດືອນໜ້າກໍຊິພະຍາຍາມໃຫ້ມັນຫຼາຍໆກວ່ານີ້ເນາະ. ເອົາ ພໍ້ກັນໃໝ່ໃນຄລິບໜ້າ ຖ້າມັກຄລິບນີ້ ກົດໄລກົດແຊ ຂອບໃຈທີ່ເຂົ້າຮັບຊົມເນາະ ໄປກ່ອນ.